ະບາຍດີ ມື້ນີ້ຈະມາຂີ່ລາຍການຮັບເງິນຝາກເຫຼືອຄືນເນາະ. ເນື່ອງຈາກວ່າໄດ້ຈ່າຍເງິນລ່ວງໜ້າເພື່ອໄປໃຊ້ໃນກິດຈະກຳ ແລ້ວເວລາມາສະສາງມີຍອດເຫຼືອເປັນເງິນຝາກກັບຄືນມາເນາະ. ກ່ອນອື່ນໝົດ ສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດຜ່ານອີເມວ ແລະ ໄຟລ໌ຂໍ້ມູນທີ່ຈະຄີເຂົ້າ. ກ່ອນອື່ນໝົດໃຫ້ກັອບປີ້ລິ້ງ ແລ້ວໄປວາງໃສ່ກູໂກ້ ຫຼືວ່າໂຄມ ແລ້ວກົດເອັນເຕີ. ເຂົ້າມາແລ້ວຈະໃຫ້ໃສ່ອີເມວ ແລະ ລະຫັດຜ່ານ, ວັນທີ. ມື້ນີ້ຈະຍົກຕົວຢ່າງເປັນເມືອງຊຳໃຕ້ ແຂວງຫົວພັນເນາະ. ກັອບປີ້ມາວາງ, ລະຫັດຜ່ານ. ຕໍ່ມາຈະເປັນວັນທີ, ວັນທີກໍຄືວັນທີເຂົ້າໃຊ້ລະບົບເລີຍ, ວັນທີ 8. ກ່ອນອື່ນໝົດຈະຕ້ອງມາຈ່າຍເງິນລ່ວງໜ້າກ່ອນເນາະ. ເພີ່ມຂໍ້ມູນ. ລາຍການທີ່ຈະຄີແມ່ນລາຍການນີ້. ຈ່າຍເງິນລ່ວງໜ້າໃຫ້ຄະນະປະສານ. ໂຄງການ ຜູ້ສະໜອງ ຜູ້ສະໜອງຈະເປັນອຸດ. ປະເພດເອກະສານ ແອັດວານສ໌ ປະເພດຍ່ອຍ ຈ່າຍລ່ວງໜ້າ ວັນທີ 2 ເດືອນ 6. ໂຕນີ້ຈະເປັນວັນທີທີ່ເຮົາມາສະສາງເນາະ. ຈະເປັນລາຍການ ວັນທີທີ່ເຮົາມາສະສາງ ວັນທີ 23 ເດືອນ 6. ປະເພດລາຍຈ່າຍ IOC. ຕໍ່ມາຈະເປັນເນື້ອໃນ. ເນື້ອໃນ ຈ່າຍເງິນລ່ວງໜ້າໃຫ້ພະນັກງານຊຸມ ອໍ ບໍ່ແມ່ນ ຈ່າຍເງິນລ່ວງໜ້າໃຫ້ຄະນະປະສານໂຄງການ. ສາມາດກັອບປີ້ ຫຼືວ່າພິມເອົາກໍໄດ້ເນາະ ໂຕນີ້. ຈຳນວນເງິນ 36 ລ້ານກີບ. ອັດຕາແລກປ່ຽນ ໂຕນີ້ກໍຈະຄືກົດປຸ່ມສີຟ້ານີ້ເລີຍເນາະ ອັດຕາແລກປ່ຽນ. ກໍລະນີຖ້າຂຶ້ນປຸ່ມສີສົ້ມແບບນີ້ ຈຳນວນເງິນແມ່ນບໍ່ພໍໃນການຈ່າຍເນາະ. ຖ້າຂຶ້ນປຸ່ມສີຂຽວ ກໍຄືຈຳນວນເງິນຈະພໍໃນການຈ່າຍ ໃຫ້ກົດປຸ່ມສີຂຽວ. ໂຕນີ້ຈະເປັນສະກຸນເງິນເນາະ ສະກຸນເງິນກີບ ເລກທີ່ເຊັກ. ໂຕນີ້ຈະເປັນການຄີແລ້ວ ແລ້ວຕໍ່ມາຈະເປັນການເພີ່ມແຖວ. ໃຫ້ກວດເບິ່ງເລກບັນຊີ, ຈຳນວນເງິນ, ອັດຕາແລກປ່ຽນ. ກໍລະນີຖືກຕ້ອງແລ້ວໃຫ້ກົດບັນທຶກ. ໂຕນີ້ຈະເປັນການຄີຈ່າຍລ່ວງໜ້າແລ້ວລະເນາະ. ຈະມາສະສາງຍອດມື້ກີ້ເລີຍເນາະ. ເພີ່ມຂໍ້ມູນ. ຕໍ່ມາຈະສະສາງຍອດນີ້ເລີຍ, ລາຍການນີ້. ຜູ້ສະໜອງຈະເປັນອຸດ, ປະເພດເອກະສານ, ປະເພດຍ່ອຍ, ວັນທີທີ່ເຮົາມາສະສາງ ວັນທີ 23. ເນື້ອໃນລາຍການ ສະສາງເງິນໃຫ້ຄະນະປະສານງານໂຄງການ. ສາມາດພິມ ຫຼືວ່າກັອບປີ້ໃສ່ເລີຍກໍໄດ້ເນາະ. ຕໍ່ມາຈະເປັນເລກທີ່ໃບແຈ້ງໜີ້. ຕົວນີ້ຈະເປັນສະກຸນເງິນເນາະ, ສະກຸນເງິນກີບ. ຈະເຫັນປຸ່ມສີຟ້າຕົວນີ້ເນາະ ສາມຈ້ຳ ໃຫ້ກົດເລືອກ. ຕົວນີ້ຈະເປັນລາຍການທີ່ຈະສະສາງ ແມ່ນຕົວນີ້ເລີຍເນາະ ຍອດເມື່ອກີ້ເລີຍທີ່ຄີໄປ 36 ລ້ານກີບ. ຕົວນີ້ຈະແລ້ວແລ້ວ ຕໍ່ມາຈະເປັນການເພີ່ມແຖວ. ຄລິກບ່ອນນີ້ເລືອກລາຍການເນາະ. ຄະນະປະສານງານໂຄງການ. Monitoring of Coordinating ເນາະ. ຈຳນວນເງິນ ຈຳນວນເງິນທີ່ມາສະສາງແມ່ນ 30 ລ້ານກີບເນາະ. ໃຫ້ກົດເອັນເຕີ ແລ້ວຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດເລີຍ. ກໍລະນີຖືກຕ້ອງແລ້ວໃຫ້ກົດບັນທຶກ. ໂດຍ ຕົວນີ້ຈະເປັນການສະສາງແລ້ວລະເນາະ. ຕໍ່ມາຈະເປັນລາຍການຫຼັກເລີຍ ລາຍການຮັບເງິນຝາກເລີຍເນາະ. ຮັບເງິນ ເພີ່ມຂໍ້ມູນ ຮັບເງິນຝາກເຫຼືອ ປະເພດຍ່ອຍ. ຕົວນີ້ຈະເປັນວັນທີເນາະ ວັນທີທີ່ເຮົາມາສະສາງເລີຍ. ລາຍການນີ້ເນາະ ວັນທີ 23. ເລກທີ່ ເນື້ອໃນລາຍການ ຮັບເງິນຝາກເຫຼືອຄືນລ່ວງໜ້າ. ຈຳນວນເງິນ ຈຳນວນເງິນແມ່ນ 6 ລ້ານກີບເນາະ. ອັດຕາແລກປ່ຽນ 21,374. ຫຼັງຈາກນັ້ນໃຫ້ກົດເອັນເຕີ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດເລີຍເນາະ. ຕົວນີ້ຈະເປັນການຄີແລ້ວ ແລ້ວຕໍ່ມາຈະເປັນການເພີ່ມແຖວ. ກວດເບິ່ງເລກບັນຊີ ຊື່ ຈຳນວນເງິນ ແລະ ອັດຕາແລກປ່ຽນ. ຖ້າຖືກຕ້ອງແລ້ວໃຫ້ກົດບັນທຶກ. ໂດຍ ຕົວນີ້ຈະເປັນການຄີຮັບເງິນຝາກເຫຼືອແລ້ວລະເນາະ.